ບັດດີເນາະ ມື້ນີ້ມາຢູ່ກັບຊ່ອງນ້ອງອອນສາວລາວໃຕ້. ນ້ອງອອນຊິພາພີ່ພານ້ອງມາຊິບເບັດອີກເນາະ ຕາມເກົ່າຕາມເຄີຍ ເຮົາມາສອງຄົນເອື້ອຍນ້ອງເຮົາຄືເກົ່າເນາະ. ເຮົາກໍມາຊິບເບັດເນາະ ຊິບເບັດປາຊິວເນາະ ກຳລັງໄດ້ໜ້ອຍໜຶ່ງເນາະ. ຕອນມາທຳອິດເຮົາກໍບໍ່ໄດ້ຖ່າຍຄລິບເນາະ ກໍຄືວ່າຍອດວິວນ້ອງອອນກໍຕົກແຮງໆເນາະ ບໍ່ມີຄົນຢາກເບິ່ງ. ນ້ອງອອນກໍຊິບອກວ່ານ້ອງອອນຊິເຊົາເຮັດຄລິບອາບນ້ຳແລ້ວ ເຫັນທຸກຄົນບໍ່ຢາກເບິ່ງແລ້ວ ນ້ອງອອນກໍຊິມາຫັນເຮັດຄລິບວິຖີຊີວິດ ຫາແນວຢູ່ແນວກິນເນາະ. ຝາກທຸກຄົນຕິດຕາມນ້ອງອອນແດ່ເດີ. ນ້ອງອອນກະສູ້ເນາະ ກໍຂອບໃຈ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈນ້ອງສາວຄົນນີ້. ນີ້ຝົນກຳລັງຊິຕົກເນາະ ນ້ອງພອນເພິ່ນກຳລັງທຳການສີດເບັດ. ເຮົາສອງຄົນກໍພາກັນມາຫາແນວກິນເນາະ ຫຼັງຈາກດຳໄຮ່ດຳນາແລ້ວ ເຮົາກໍຊິມາຫາແນວຢູ່ແນວກິນເນາະ ຕາມວິຖີຊົນນະບົດ ຕາມບ້ານນອກບ້ານນາເຮົາເນາະ. ບັນຍາກາດກໍມືດຄຶ້ມແດ່ຈັກໜ້ອຍເນາະ ແບບວ່າ ໄດ້ອີກບໍ່? ຊິບເບັດກໍບໍ່ໄດ້ເນາະ. ໄປ ມາລຸ້ນກັນເລີຍວ່າຊິໄດ້ຫຼືບໍ່ໄດ້ ຊິໝານຄືມື້ນັ້ນບໍ່? ເຮົາມາສອງຄົນເຮົາໝານເນາະ ມື້ນີ້ບໍ່ຮູ້ວ່າຊິໝານຫຼືບໍ່ໝານ. ມື້ນີ້ນອກຈາກຊິບໍ່ໝານແລ້ວ ຝົນຍັງຊິຕົກເນາະ. ມາ ມາທຸກຄົນ ມາລຸ້ນນຳກັນວ່າຊິໄດ້ຢູ່ບໍ່ລີເນາະ. ຝາກທຸກຄົນເຂົ້າມາກຳລັງໃຈນ້ອງສາວເດີທຸກຄົນເດີ. ກໍຂອບໃຈ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈນ້ອງສາວຄົນນີ້ ຂອບໃຈຫຼາຍໆເດີ. ຊ່ວງນີ້ເຮົາກໍເອົາເຫຍື່ອມິນມາໄວ້ຄືເກົ່າເນາະ. ມື້ນັ້ນນ້ອງອອນເອົາມາ 10 ເຫຍື່ອທີ່ກະເດືອນມັນໂຄດຕິດເນາະ.